ໜ່ວຍພັກຄຸ້ມຄອງອາວຸດລູກກະສຸນ ຫ້ອງເຕັກນິກ ກອງບັນຊາການທະຫານແຂວງຜົ້ງສາລີ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໂດຍປະຕິບັດຕາມກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 11 ລະບຸໄວ້ໃນໝວດທີ 1 ມາດຕາທີ 2 ຂໍ້ ຄ ວ່າດ້ວຍການພິຈາລະນາເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ໃນຕອນເຊົ້າຂອງວັນທີ 27 ກຸມພາ 2024 ນີ້, ໜ່ວຍພັກຄຸ້ມຄອງອາວຸດລູກກະສຸນ ກອງບັນຊາການທະຫານແຂວງຜົ້ງສາລີ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໂດຍການເປັນປະທານຂອງສະຫາຍພັນໂທ ສົມຈິດ ແກ້ວສຸວັນ ເລຂາໜ່ວຍພັກຄຸ້ມຄອງອາວຸດລູກກະສຸນ ຮອງຫົວໜ້າຫ້ອງເຕັກນິກ ກອງບັນຊາການທະຫານແຂວງ. ມີຄະນະໜ່ວຍພັກ, ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນພິທີ, ສະຫາຍພັນໂທ ຄຳເກັ່ງ ດວງໃຈ ຮອງເລຂາໜ່ວຍພັກຄຸ້ມຄອງອາວຸດລູກກະສຸນ, ຫົວໜ້າພະແນກຄຸ້ມຄອງອາວຸດລູກກະສຸນ ຫ້ອງເຕັກນິກ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກ ກອງບັນຊາການທະຫານແຂວງຜົ້ງສາລີ ສະບັບເລກທີ 666 667/ຄຈພ ກບສກ ລົງວັນທີ 7 ພະຈິກ 2023 ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ຈຳນວນສອງສະຫາຍ ຄື ວ່າທີ່ ບຸນສະໄໝ ບຸນ, ໜ້າທີ່ຮັບຜິດຊອບ ນາຍຊ່າງ ສັງກັດຢູ່ໜ່ວຍພັກຄຸ້ມຄອງອາວຸດລູກກະສຸນ ຫ້ອງເຕັກນິກ ແລະ ວ່າທີ່ ລີ ພອນທະສິດ, ໜ້າທີ່ຮັບຜິດຊອບ ຮອງໝູ່ ສັງກັດຢູ່ໜ່ວຍພັກຄຸ້ມຄອງອາວຸດລູກກະສຸນ ຫ້ອງເຕັກນິກ. ໃນພິທີດັ່ງກ່າວ, ສະຫາຍພັນໂທ ສົມຈິດ ແກ້ວສຸວັນ ປະທານພິທີໄດ້ໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ມີຄວາມບຸກບືນຫ້າວຫັນ ປະຕິບັດໜ້າທີ່ວິຊາສະເພາະຂອງຕົນຕາມການຈັດຕັ້ງຂັ້ນເທິງມອບໝາຍ, ເປັນຕົ້ນແມ່ນ ການປະຕິບັດລະບຽບພັກປະຊາຊົນປະຕິວັດລາວ ໃນໄລຍະສຳຮອງຈົນໄດ້ເປັນສະມາຊິກພັກສົມບູນ, ພ້ອມທັງຮຽກຮ້ອງໃຫ້ບັນດາສະຫາຍຕ້ອງເອົາໃຈໃສ່, ຊອກຮູ້ຮ່ຳຮຽນ, ຮັກສາຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ມີຄຸນສົມບັດສິນທຳປະຕິວັດ, ປະຕິບັດຂໍ້ກຳນົດກົດລະບຽບຂອງພັກ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃນຫຼາຍດ້ານ ເພື່ອສ້າງໃຫ້ຕົນເອງກາຍເປັນສະມາຊິກພັກຜູ້ດີເດັ່ນຂອງພັກໃນອະນາຄົດ.